ມ່ນປີໃໝ່ຈີນມື້ວັນທີ 8 ຕອນກາງຄືນເນາະ ກະນັບເປັນອັນວັນທີ 9 ຂອງເຂົາເຈົ້າແລ້ວເນາະ. ປີໃໝ່ວັນທີ 9 ເຂົາຈະໄຫວ້ຕີກົງ. ຂອງໄຫວ້ກໍຈະປະມານນີ້. ອັນນີ້ແມ່ນໄຫວ້ລູກຫຼານເພິ່ນ ລູກຫຼານຂອງເພິ່ນຈັກຄົນທີ່ໃສ່ແບບນີ້ນະ ແບບຂໍໃຫ້ລູກຫຼານຢູ່ດີມີແຮງ. ກໍຈະມີອ້ອຍສອງລຳເນາະ ກໍຈະມີປະຫວັດທີ່ວ່າເປັນຫຍັງຄືໃສ່ອ້ອຍເນາະ. ກໍຄືສະໄໝນັ້ນທີ່ວ່າມີການຕີເສິກຕີເສືອນະ ແລ້ວເຂົາໄປລີ້ຢູ່ໃນປ່າອ້ອຍແລ້ວລອດມາເນາະ ກໍເລີຍນັບຖືວ່າອ້ອຍຊ່ວຍຊີວິດເຂົາເຈົ້າ ເຂົາເຈົ້າກໍເລີຍທຸກວັນປີໃໝ່ວັນທີ 9 ເຂົາຈະໄຫວ້ ໄຫວ້ກໍຕ້ອງມີອ້ອຍຫັ້ນນະ. ເບິ່ງເຂົາເຈົ້າຈູດອັນດອກໄມ້ໄຟ ແຕ່ຢູ່ໄກໂພດ ບໍ່ຄ່ອຍເຫັນ. ຄັນຢູ່ຕຶກ ຄັນຢູ່ເຮືອນອັນນີ້ ຢູ່ຕຶກຊັ້ນສູງມັນກໍຈະເຫັນ. ອັນນີ້ຕຶກ ມັນບໍ່ໄດ້ຢູ່ຕຶກເນາະ ຢູ່ເຮືອນພື້ນ. 开大 对呀，你进来。 他们没有洗。 ອັນຢູ່ເຮືອນສາມີກັບເຮືອນພໍ່ສາມີເຂົາເຈົ້າ ເພິ່ນບໍ່ໄຫວ້ແບບນີ້ເນາະ. ອັນນີ້ແມ່ນເຮືອນຂອງແມ່ຍ່າ ແມ່ຂອງແມ່ຍ່າ ແລ້ວກະນ້ອງຊາຍເພິ່ນໄຫວ້ທຸກປີ ແລ້ວກໍເລີຍມາໄຫວ້ກັບເພິ່ນທຸກປີ ແລ້ວເພິ່ນກໍມີອັນຫຍັງເກາະ ຮູບຂອງລູກຫຼານໃບ້ມາ ແລ້ວກໍແບບຂໍໃຫ້ແບບສຸຂະພາບແຂງແຮງຫັ້ນແຫຼະ ປອດໄພຫຍັງຫັ້ນແຫຼະ ຂໍໃຫ້ເທວະດາຟ້າແດນແບບດູແລຫັ້ນແຫຼະ ດູແລຮັກສານະ ເຮັດວຽກເຮັດງານໃຫ້ເຂົາເຈົ້າປະສົບຄວາມສຳເລັດອີ່ຫຍັງປະມານນີ້ຫັ້ນນະ. ເຂົາກໍຖືວ່າເປັນປະເພນີທີ່ສຳຄັນ ຕ້ອງໄຫວ້ທຸກປີເນາະ ຜູ້ເຖົ້າຜູ້ແກ່ນະ. ແຕ່ສະໄໝນີ້ເຂົາເຈົ້າກໍໄຫວ້ແບບງ່າຍໆແລ້ວແຫຼະ ຄັນເຂົາເຈົ້າບໍ່ໄດ້ຢູ່ເຮືອນແບບຊີ້ ຢູ່ເທິງຕຶກສູງ ເຂົາເຈົ້າກໍຈະໄຫວ້ແບບງ່າຍໆ ແບບບໍ່ຕ້ອງໃສ່ອັນຕົ້ນໃຫຍ່ໆ ແບບອ້ອຍແບບຊີ້ນະ ໃສ່ແບບອັນຕັດໆເປັນທ່ອນໃສ່ ແລ້ວກໍແບບຄືເປັນແບບພິທີປະເພນີ ແລ້ວກໍໂອເຄປະມານນີ້ ແບບໄຫວ້ແບບປະມານນີ້ ແລ້ວເຂົາເຈົ້າກໍຊິເອົາອັນນີ້ໄປຈູດ ຈູດແລ້ວກໍເປັນການວ່າເສັດພິທີ ແລ້ວກໍເກັບມ້ຽນຂອງທີ່ເຂົາເຈົ້າໄຫວ້ ແລ້ວກໍກັບບ້ານກັບເຮືອນໄປນອນກັນເນາະ. ໂອເຄ ເອົາສ່ຳນີ້ກ່ອນເນາະ ດຽວເຈີກັນໃໝ່ໃນຄລິບໜ້າ. ຍັງຫົກຄົນສາມີຕອນນັ້ນເນາະ.